ກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງເມືອງປາກກະດິງ ແຂວງບໍລິຄຳໄຊ ຄັ້ງທີ 2 ສະໄໝທີ 8 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມັງກອນທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງທ່ານນາງ ມີນາ ສີປະເສີດ ປະທານສະຫະພັນແມ່ຍິງເມືອງ, ເປັນກຽດເຂົ້າຮ່ວມຂອງທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງ, ໂດຍມີຄະນະບໍລິຫານງານສະຫະພັນແມ່ຍິງເມືອງ ພ້ອມດ້ວຍປະທານສະຫະພັນແມ່ຍິງຮາກຖານ ແລະ ປະທານສະຫະພັນແມ່ຍິງບ້ານ 47 ບ້ານ ພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ມີນາ ສີປະເສີດ ປະທານສະຫະພັນແມ່ຍິງເມືອງ ໄດ້ຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງເມືອງປະຈຳປີ 2025 ແລະ ທິດທາງແຜນການ 2026. ປັດຈຸບັນທົ່ວເມືອງປາກກະດິງມີແມ່ຍິງທັງໝົດ 31,428 ຄົນ, ໃນນັ້ນໄດ້ເຂົ້າເປັນສະມາຊິກສະຫະພັນແມ່ຍິງ 6,459 ຄົນ. ທົ່ວເມືອງມີສະຫະພັນແມ່ຍິງ 30 ໜ່ວຍ, 17 ຮາກຖານ ແລະ 47 ບ້ານ. ໜຶ່ງປີຜ່ານມາ, ສະຫະພັນແມ່ຍິງແຕ່ລະຂັ້ນໄດ້ເອົາໃຈໃສ່ເຄື່ອນໄຫວວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ດ້ວຍຄວາມຮັບຜິດຊອບສູງ, ພາຍໃຕ້ການຊີ້ນຳຂອງຄະນະພັກ, ອົງການປົກຄອງຂັ້ນຕົ້ນ ດ້ວຍຄວາມຮັບຜິດຊອບສູງ, ສາມາດຂະຫຍາຍສະມາຊິກແມ່ຍິງໃໝ່ໄດ້ 282 ຄົນ. ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ໃນໄລຍະຜ່ານມາ, ສາມາດຄັດເລືອກບຸກຄົນສາມດີປະເພດໜຶ່ງໄດ້ 5,930 ຄົນ, ປະເພດສອງໄດ້ 243 ຄົນ ແລະ ໄດ້ຮັບການຍ້ອງຍໍຂັ້ນແຂວງ 30 ໜ່ວຍ, 17 ຮາກຖານ ແລະ 47 ບ້ານ. ນອກຈາກນີ້ຍັງໄດ້ລົງຕິດຕາມກອງທຶນສິນເຊື່ອເງິນສົດຂັ້ນບ້ານຫົກບ້ານ ແລະ ອະນຸມັດປ່ອຍກູ້ເງິນສິນເຊື່ອຈຳນວນ 1.8 ຕື້ກີບ ໃຫ້ສະມາຊິກກອງທຶນທີ່ຕ້ອງການເງິນທຶນເຂົ້າໃສ່ການຜະລິດສ້າງເສດຖະກິດຄອບຄົວ. ແລະ ໃນໂອກາດດຽວກັນກໍໄດ້ມີການສະຫຼຸບການຈັດຕັ້ງກອງທຶນບັນເທົາທຸກສຳລັບສະມາຊິກແມ່ຍິງທົ່ວເມືອງປາກກະດິງ ມີສະມາຊິກທັງໝົດ 4,459 ຄົນ. ໄລຍະໜຶ່ງປີຜ່ານມາໄດ້ມອບເງິນກອງທຶນໃຫ້ຄອບຄົວຂອງຜູ້ທີ່ເສຍຊີວິດ 23 ຄອບຄົວ, ລວມຈຳນວນເງິນທັງໝົດ 640 ລ້ານ 6 ແສນກວ່າກີບ. ໃນກອງປະຊຸມຍັງໄດ້ເປີດໂອກາດໃຫ້ບັນດາທ່ານທີ່ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ວຽກງານແມ່ຍິງແຕ່ລະດ້ານ, ໂດຍສະເພາະແມ່ນວຽກງານກອງທຶນບັນເທົາທຸກສຳລັບແມ່ຍິງ ເພື່ອປັບປຸງກົດລະບຽບຂອງກອງທຶນໃຫ້ມີຄວາມເໝາະສົມກັບຄວາມຮຽກຮ້ອງຕ້ອງການຂອງສະມາຊິກແມ່ຍິງ. ໃນຕອນທ້າຍຂອງກອງປະຊຸມ, ປະທານຄະນະກຳມະການປົກຄອງເມືອງກໍໄດ້ໂອ້ລົມໃຫ້ທິດຊີ້ນຳ, ເນັ້ນໃຫ້ເພີ່ມທະວີຄວາມສາມັກຄີກັບອ້າຍນ້ອງແມ່ຍິງລາວບັນດາເຜົ່າ, ຕັ້ງໜ້າປະຕິບັດສິດສະເໝີພາບລະຫວ່າງຍິງຊາຍ, ເພີ່ມທະວີການຕິດຕາມຄຸ້ມຄອງກອງທຶນສິນເຊື່ອຂັ້ນບ້ານ ແລະ ກອງທຶນບັນເທົາທຸກສຳລັບແມ່ຍິງດ້ວຍຄວາມໂປ່ງໃສ, ພ້ອມທັງປຸກລະດົມຊຸກຍູ້ໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ມີຄວາມຍືນຍົງຕະຫຼອດໄປ.